ສະບາຍດີເນາະ, ຂ້າພະເຈົ້າຊື່ແກ້ວໃຈ ກອງສະໄໝ ທີມເພັດລາວງາມເນາະ. ມື້ນີ້ເຮົາຈະມາເບິ່ງສວນກາເຟຢູ່ບ້ານໜອງຫີນຂາວເນາະ. ບາງໜຶ່ງເຮົາເບິ່ງສວນກາເຟຂອງລູກຊາຍລາວເນາະ. ອັນນີ້ນີ້ກໍມາເບິ່ງກາເຟພໍ່ໃຫຍ່ບ້ານເພິ່ນເນາະ. ຕອນນີ້ເຮົາລັກມາເບິ່ງ ແບບວ່າບໍ່ໄດ້ນັດເພິ່ນນະ. ສະໄພ ສະໄພນະ. ມາຕາມມາ ຕາມມາ. ສະບາຍດີພໍ່. ສະບາຍດີ. ມາຈະໄດ້ ມາເສຍຫຍ້າບໍ່ ຫຼືມາຈະໄດ້ນີ້? ມາເສຍຫຍ້າ ມາລິແໜງ ອັນນ່າ ສວນ ອັນນ່າກາເຟນີ້ແຫຼະ. ກາເຟເນາະ. ສວນກາເຟ. ນີ້ສວນພໍ່ເນາະ. ແມ່ນ ນີ້ສວນພໍ່. ໂອ້ ມາຂະໜາດເລີຍ. ພໍ່ໃສ່ປຸ໋ຍຫຍັງນີ້? ພໍ່ນີ້ໄດ້ ອັນນ່າ ພົວພັນ ອັນນ່າ ທັງບໍລິສັດຟັດສະໂກລາວ ແລ້ວກໍມີລູກຫຼານຢູ່ທາງທີມງານ ອັນແກ້ວໃຈເພັດລາວງາມເນາະ ຫຼືວ່າພົວພັນວ່າປຸ໋ຍນີ້ດີ ງາມ ກໍເລີຍວ່າພົວພັນ ຖາມແລກປ່ຽນຊື້ຂາຍ ມາໃຊ້ ແລ້ວກໍພ້ອມດ້ວຍມີໂປຊັນເນາະ. ໂປຣໂມຊັນເນາະ. ໂປຣໂມຊັນເນາະ. ຈັ່ງຊັ້ນແລ້ວພໍ່ກໍລອງໃຊ້ ຜ່ານມານີ້ແຕ່ປີ 2000 ນີ້ ຈົນມາຮອດ 2025 ນີ້ ຖືວ່າ 10 ກວ່າປີ. 17 18 ປີ ບໍ່ໄດ້ຫາໝາກຜົນ. ປີນີ້ ຈັ່ງຊັ້ນລະ ປີນີ້ກະເຫັນໄດ້ວ່າ ຍ້ອນວ່າຄວາມເຕັກນິກວິຊາການ ເຂົາຮຽນຮູ້ທາງດ້ານການ ອັນນ່າ ເອີ້ນວ່າບຳລຸງຮັກສາກາເຟ ທີ່ວ່າຖືກສັດຕູພືດທຳລາຍ ແລ້ວກະໄພພິບັດນ້ຳໝອກກ້າມລົງເນາະ ເຂດເມືອງປາກຊ່ອງເຮົາ. ຈັ່ງຊັ້ນລະ ຖືວ່າພວກເຮົາກະໄດ້ປະຕິບັດຕາມວິຊາການປ່າໄມ້ເມືອງ ຫຼື ແຂວງເນາະ ແລະ ວິຊາການທາງບໍລິສັດ ມາຟື້ນຟູກາເຟເມືອງປາກຊ່ອງເຮົາ ທີ່ໄດ້ປະຕາຍຜາຍຕາຍຫຍັງແຕ່ກີ້ ຄືພວກເຮົາຈົນວ່າປະນີ້ແຫຼະ ສວນມາເຮັດມັນຕົ້ນ. ດຽວນີ້ຖືວ່າພວກເຮົາມີລາຍຮັບຂຶ້ນ ເພີ່ມຂຶ້ນເນາະ ຈາກໄດ້ ອັນນ່າ 20 ໂຕນໄດ້ 30 ໂຕນໝາກແດງ. ຈັ່ງຊັ້ນຖືວ່າພວກເຮົາກໍດີໃຈນຳ ອັນນ່າ ຂອບອົກຂອບໃຈນຳພາກລັດຂັ້ນເທິງ ນຳວິຊາການ ທີ່ໄດ້ສະຫຼະ ອັນນ່າ ສະຕິປັນຍາ ຄົ້ນຄວ້າພິຈາລະນາພົວພັນ ເຮັດ ມີການກຸ່ມການທ່ອງທ່ຽວໄປພ້ອມ ແລ້ວກໍໄດ້ປຸ໋ຍນຳ ມີລົງທຶນແລ້ວກໍມີກຳໄລ ກາເຟກໍເປັນໝາກ ຜົນຜະລິດກໍເພີ່ມຂຶ້ນ ເງິນກໍໄດ້ຫຼາຍກວ່າເກົ່າ. ພໍ່ໃສ່ນີ້ປຸ໋ຍນີ້ປະມານ ຮູ້ຈັກກັບປຸ໋ຍເກົ້າເສັ້ນນາໂນຈັກເດືອນ ຈັກປີ ປີໃດ ປີໃດ? ຖືວ່າພໍ່ນີ້ຮູ້ຈັກ ອັນນ່າ ກັບປຸ໋ຍ ອັນນ່າ ເກົ້າກະເສດນາໂນນີ້ ຮູ້ເດືອນ 4 ເດືອນ 4 ເນາະ. ປະມານວັນທີ 25 ເດືອນ 4 ນີ້ແຫຼະ ຮັບຮູ້. ໃສ່ແລ້ວຈັກຊຸດອັນນີ້? ນີ້ຖືວ່າໃສ່ແລ້ວນີ້ ອັນນ່າ ຊຸດໜຶ່ງເນາະ ແລ້ວກະສີດ ອັນນ່າ ຢານ້ຳເນາະ ປຸ໋ຍນ້ຳນີ້ ເຮົາຈຳຊື່ບໍ່ໄດ້ເນາະ ສອງເທື່ອ. ສອງເທື່ອເນາະ. ຊ່ວງເປີດຕາດອກເທື່ອໜຶ່ງ ແລ້ວກະຊ່ວງມັນຈັບແລ້ວ ດອກມັນຍຸບແລ້ວກະສີດອີກເທື່ອໜຶ່ງ. ຈະໄດ້ໃສ່ ປີກາຍໃສ່ປຸ໋ຍແບບໃດ ແລ້ວກະໃສ່ປຸ໋ຍເຄມີບໍ່? ປີກາຍນີ້ໄດ້ໃສ່ເຄມີ. ປີນີ້ໃສ່ເກົ້າກະເສດນາໂນອິນຊີເນາະ. ດຽວປີນີ້ນີ້ເກົ້າກະເສດນາໂນ. ແຕກຕ່າງບໍ່ ຫຼືວ່າຫຼຸດລົງ ໃສ່ປຸ໋ຍຕົວນີ້ຫຼຸດລົງ ຫຼືວ່າເພີ່ມຂຶ້ນ ຄວາມຜົນຜະລິດ? ແຕ່ວ່າມາເບິ່ງແລ້ວນີ້ ຜົນຜະລິດນີ້ເພີ່ມຂຶ້ນກວ່າເຄມີ. ເນາະ ເຄມີນີ້ຖືວ່າມັນງາມຊົ່ວຄາວເນາະ. ມັນງາມຊົ່ວຄາວເນາະ. ຊົ່ວຄາວແລ້ວດິນກະຂີ້ກະເດືອນ ເອີ້ນວ່າບໍ່ມາໃກ້. ດຽວນີ້ປີນີ້ນີ້ມີຂີ້ກະເດືອນນຳ. ຂີ້ກະເດືອນເນາະ. ມີຂີ້ກະເດືອນ. ໂອ້ ມີຂີ້ກະເດືອນນຳ. ໂອ້ ນີ້ເດ້. ມັນເກີດຂີ້ກະເດືອນ. ດິນກະດຳເນາະ. ດິນກະດຳ ດິນ ຖືວ່າປ່ຽນແປງ ເອີ້ນວ່າຈືດເນາະ ເຄມີຈືດ ແລ້ວກໍປັບປຸງດິນທຳມະຊາດຄືນ ເປັນທຳມະຊາດຄືນ. ສະແດງວ່າປີນີ້ນີ້ພໍ່ຊື້ມາໃສ່ຈັກໂຕນນີ້ ປຸ໋ຍນີ້? ເພາະວ່າພໍ່ນີ້ຊື້ນີ້ປຸ໋ຍເມັດນີ້ປະມານ